ລັດຖະບານລາວປະຕິເສດກຳປູເຈຍຫວັງໃຫ້ລາວເຂົ້າຮ່ວມ ປະນາມໄທຂໍ້ຂັດແຍ່ງຊ່ອງທາງ. ລັດຖະບານພະນົມເປັນໄດ້ສົ່ງຕົວແທນບິນດ່ວນເຖິງນະຄອນຫຼວງວຽງຈັນ ເພື່ອພົບປະກັບຜູ້ຕາງໜ້າລະດັບສູງຂອງລັດຖະບານລາວ ເພື່ອຂໍຄວາມຮ່ວມມືຈາກລັດຖະບານລາວໃນການອອກຖະແຫຼງການຮ່ວມກ່າວປະນາມໄທໃນບັນຫາຂັດແຍ່ງຊ່ອງແຄບນ້ຳຢວນ ແຂວງອຸບົນລາຊະທານີ. ລັດຖະບານລາວນຳໂດຍທ່ານ ທອງສະຫວັນ ພົມວິຫານ ລັດຖະມົນຕີການຕ່າງປະເທດລາວ ໄດ້ຕອບໂຕ້ໂດຍປະຕິເສດຄຳຮຽກຮ້ອງ ແລະ ຮຽກຮ້ອງຄວາມເປັນກາງໃນຂໍ້ຂັດແຍ່ງລະຫວ່າງສອງປະເທດ ໂດຍເນັ້ນໃສ່ນະໂຍບາຍຄວາມເປັນກາງຂອງລັດຖະບານລາວໃນຖານະເພື່ອນຮ່ວມອາຊຽນ. ສາ ສິລິສາກ ປະຕິຍານວ່າຈະບໍ່ຖອຍຫຼັງ. ກຳປູເຈຍຢືນຢັນຫຼັກໝັ້ນຂອງຕົນກ່ຽວກັບອະທິປະໄຕ, ປະຕິເສດຂໍ້ສະເໜີຂອງໄທ ກຽມຈະສົ່ງສີ່ເຂດພິພາດໃຫ້ສານຍຸຕິທຳສາກົນ. ວັນທີ 6 ມິຖຸນາ 2025 ທ່ານພົນເອກ ເຕ ເສລິຫາ ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງປ້ອງກັນປະເທດກຳປູເຈຍ ໄດ້ປະກາດຈຸດຢືນຢ່າງຈະແຈ້ງພາຍຫຼັງການໂອ້ລົມສົນທະນາກັບທ່ານ ພູທອນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດໄທ ທີ່ແຂວງສະລະແກ້ວ, ໂດຍເນັ້ນໜັກວ່າກຳປູເຈຍຈະບໍ່ຖອນກຳລັງທະຫານ ແລະ ຈະບໍ່ຮັບເອົາບັນດາຂໍ້ສະເໜີຂອງຝ່າຍໄທ ທີ່ຈະຍ້າຍຖິ່ນຖານເດີມແມ່ນເຂດປວກວຽຍ ສະເໜີໃຫ້ຍຸຕິການຂັດແຍ່ງຊົ່ວຄາວ. ຕາມຂ່າວແຈ້ງວ່າ, ໃນນາມລັດຖະມົນຕີວ່າການກະຊວງປ້ອງກັນປະເທດກຳປູເຈຍແລ້ວ, ໃນວັນທີ 5 ມິຖຸນານີ້, ການສົນທະນາລະຫວ່າງສອງປະເທດໄດ້ມີສັນຍາຮ່ວມກັນເພື່ອຫຼຸດຜ່ອນຄວາມເຄັ່ງຕຶງຢູ່ຕາມຊາຍແດນ, ຮັກສາການສື່ສານ ແລະ ການເຈລະຈາໂດຍສັນຕິ, ເນັ້ນໜັກເປົ້າໝາຍຫຼີກເວັ້ນການປະທະກັນທາງທະຫານລະຫວ່າງສອງປະເທດໃນອະນາຄົດ. ແນວໃດກໍຕາມ, ບັນຫາຂໍ້ຂັດແຍ່ງຕົ້ນຕໍຍັງຄົງຢູ່ໃນຈຸດຍຸດທະສາດ, ເຊິ່ງຝ່າຍໄທສະເໜີໃຫ້ກຳປູເຈຍຍ້າຍທະຫານກັບຄືນສູ່ຈຸດເກີດເຫດກ່ອນເຫດການໄຟໄໝ້ໂຮງຮຽນຍອມຈິດໃນປີ 2024 ໂດຍອ້າງວ່າເປັນການສ້າງບັນຍາກາດແຫ່ງຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ. ແຕ່ຝ່າຍກຳປູເຈຍປະຕິເສດຢ່າງສິ້ນເຊີງ, ໂດຍລະບຸວ່າເຂດດັ່ງກ່າວເປັນອະທິປະໄຕຂອງກຳປູເຈຍຢ່າງຄົບຖ້ວນຕັ້ງແຕ່ຕົ້ນມາ ແລະ ບໍ່ມີເຫດຜົນທີ່ຈະຖອຍໜີຕາມການຮຽກຮ້ອງຂອງໄທ. ນອກຈາກນັ້ນ, ທ່ານພົນໂທ ເລືອງເກືອງ ຍັງເປີດເຜີຍອີກວ່າ, ກຳປູເຈຍພວມກະກຽມຍື່ນສານຕັດສິນຕໍ່ສານຍຸຕິທຳສາກົນ ICJ ທີ່ນະຄອນຫຼວງວຽງຈັນ ສປປ ລາວ ເພື່ອຂໍຄຳຕັດສິນຢ່າງເປັນທາງການຢູ່ເຂດຊາຍແດນໃນສີ່ພື້ນທີ່ຄື ທ່າມື່ນໂທມ, ທ່າມື່ນຕອດ, ຕາຄວາຍ ແລະ ບໍລິເວນສາມຫຼ່ຽມຄຳ ເຂດຊ່ອງວ່າງ ແຂວງອຸບົນລາຊະທານີ. ກຳປູເຈຍຢືນຢັນວ່າ ການສົ່ງຄະດີໄປສານສາກົນແມ່ນເພື່ອສັນຕິພາບ, ສະຖຽນລະພາບ ແລະ ຜົນປະໂຫຍດຂອງປະຊາຊົນສອງປະເທດ, ພ້ອມທັງໄດ້ຮັບຄວາມເຄົາລົບນັບຖືຈາກໄທຕໍ່ສິດດັ່ງກ່າວ. ການສົນທະນາຍັງໄດ້ສະຫຼຸບວ່າກົນໄກກອງປະຊຸມຄວາມປອດໄພ, ລວມທັງ JBC ຄະນະກຳມະການຊາຍແດນທົ່ວໄປ, JBC ຄະນະກຳມະການຊາຍແດນຮ່ວມ ແລະ RBC ຄະນະກຳມະການຊາຍແດນພາກພື້ນ ຈະໄດ້ຮັບການຂະຫຍາຍອອກໄປກວມເອົາບັນຫາທີ່ສຳຄັນອື່ນໃນອະນາຄົດອັນໃກ້ນີ້. ກ່ຽວກັບລັດຖະບານໄທ, ທ່ານ ພູມີທຳ ຢືນຢັນວ່າ ທ່ານປະຕິເສດທຸກຂ່າວລື ແລະ ຂໍ້ມູນທີ່ບໍ່ຈິງ, ໂດຍສະເພາະແມ່ນບັນຫາປິດດ່ານຊາຍແດນ ແລະ ຍົກເລີກກອງປະຊຸມ JBC ພ້ອມທັງກ່າວເນັ້ນວ່າໄທຍັງຍຶດໝັ້ນຫຼັກການສັນຕິພາບ ແລະ ຈະບໍ່ຊຸກຍູ້ໃຫ້ສະຖານະການຮຸນແຮງຂຶ້ນຈົນສົ່ງຜົນສະທ້ອນເຖິງຄວາມປອດໄພຂອງກຳລັງປະກອບອາວຸດ ຫຼື ປະຊາຊົນສອງຝ່າຍ. ສະຖານະການຊາຍແດນໄທກຳປູເຈຍຍັງເຄັ່ງຕຶງ ທ່າມກາງຄວາມສົນໃຈຂອງຫຼາຍປະເທດ ແລະ ອົງການຈັດຕັ້ງສາກົນທີ່ຫວັງໃຫ້ການຂັດແຍ່ງກັນໄດ້ສິ້ນສຸດລົງດ້ວຍຂະບວນການສັນຕິພາບ.